ສະບາຍດີຈ້າ ສະບາຍດີພີ່ນ້ອງ ສະບາຍດີສຸຂຸສຸຄົນຈ້າ ສະຫວັດດີຕອນສວຍໆ ຮົດນ້ຳຕົ້ນໄມ້ກ່ອນນະຄະ. ພີ່ນ້ອງ ຊິໄປເວົ້າພື້ນໃຫ້ຟັງ ຖືກຕົ້ມຂາຍເບ້ຍໝາກກະທັນ ຕາເຫຼືອໃຈເນາະ ບັດສຸດທ້າຍແລ້ວເປັນໝາກກະທັນບ້ານທຳມະດາ ບໍ່ແມ່ນໝາກທັນພັນຊ້ຳ ພີ່ນ້ອງເອີຍ. ເຂົາເຈົ້າຍົວະຕົວະຂາຍ ສະເພາະໝາກມັນຈັ່ງດົກແທ້ດົກວ່າ. ສະເພາະໝາກມັນຈັ່ງດົກແທ້ດົກວ່າພີ່ນ້ອງ ຈະໄດ້ຖືກຕົ້ມຂາຍ ຕົ້ມນ້ອງຈົນເປື່ອຍເນາະເຈົ້າ ກະຕົ້ມນ້ອງຈົນເປື່ອຍ. ຊາວໜໍ່ໄມ້ນີ້ໄປແກງບໍ່ເນາະ ເນາະ ດຽວຊິພໍແກງບໍ່ ໄກ່ສາດ ເອົາຫຍັງມາອ້ອມໄວ້ເດ້ ມາຜ່າສະແຫຼງມາອ້ອມໄວ້ບໍ່. ໄກ່ພີ່ນ້ອງເອີຍ ເຈົ້າຂອງນະບໍ່ໄດ້ລ້ຽງດອກ ໄກ່ຖຽງຂ້າງໆ ໄກ່ພີ່ນາງ. ບິນເຂົ້າມາ ໄກ່ສະໝຸ່ນເບິດ ບໍ່ໄດ້ໄປໄຕ. ໄກ່ສະໝຸ່ນເບິດທີ່ເບິດແດນ ນ້ຳກໍຊິເຕັມສະເລີຍເດ້ພີ່ນ້ອງ ນ້ຳກຳລັງຈະເຕັມສະ. ນ້ຳມັນກໍບໍ່ຄ່ອຍແຮງດອກ ນ້ຳມັນໄຫຼຈະດອກແກກໆ ພີ່ນ້ອງເອີຍ ຄືຊິໄດ້ສ່ຳນີ້ແຫຼະ ຄືຊິບໍ່ເກີນນີ້ດອກ. ທ້າຍກໍໄດ້ໄດນ້ຳໂຕນີ້ມາໃສ່ ນ້ຳໃຊ້ບໍ່ມີ ນ້ຳມັນບໍ່ຂຶ້ນ ນ້ຳເບິດແລ້ວນ້ຳບໍ່ຂຶ້ນ ຕົກແລ້ງນະ. ເອົາໂຊລາເຊວກໍບໍ່ຄ່ອຍໄຫຼພໍປານໃດ. ດອກໝາກມ່ວງຂ້ອຍກຳລັງເປັນດອກຈ້າ ແຕ່ກໍພໍໄດ້ຫົດຢູ່ຕົ້ນໄມ້ພີ່ນ້ອງ. ມ່ວງກຳລັງເປັນດອກ ເປັນໝາກແລ້ວພີ່ນ້ອງ. ພາໄປເບິ່ງໝາກກະທັນຖືກຕົ້ມ ຕົ້ມຄັກຕົ້ມແນ່. ວ່າຊິໄປຫຼິ້ນນຳອຳມາລາ ນາງວ່ານາງຊິລົງປາກເຊ. ໜໍ່ໄມ້ກຳລັງຂຶ້ນ ເອົາແນ່ໄກ່ສະນະໝຸ່ນເບິດ ຫາກມັນນະ. ໄກ່ສະໝຸ່ນເບິດ. ຍັງໄງດີ ໄກ່ສະໝຸ່ນໝົດແລ້ວ. ເພາະວ່າໄກ່ສະ ເຮົາຊິຕັດຖິ້ມ ຫຼືເຮົາຊິຕອນພີ່ນ້ອງ? ແມ່ນເບິດເດ້ນີ້ນະ ກໍຈົນບໍ່ຫົດນ້ຳ ບັດກິນແລ້ວກໍເປັນໝາກກະທັນບ້ານເຮົາແຫຼະ ຫາກບໍ່ແຊບພ້ອມ ອອກສົ້ມໆ. ໂອ້ຍ ສະເພາະນ້ຳມັນຈັ່ງຫຼາຍ ຖືກຕົ້ມຂາຍ. ເພິ່ນຂາຍໃນເພຈພຸດຊາຈີນ ບໍ່ໄດ້ມາເປັນໝາກກະທັນບ້ານເບິ່ງນະພີ່ນ້ອງ ຄວາມວ່າດົກ ສະເພາະມັນຈັ່ງດົກຫັ້ນເດີ ເປັນຕາກິນດອກ. ຂ້ອຍຊີມເບິ່ງແລ້ວບໍ່ແຊບ ຫາຄວາມແຊບກໍບໍ່ມີ. ສົ້ມ ສົ້ມແທ້ສົ້ມວ່າ ສົ້ມເດ້. ກະທັນບ້ານ ສົ້ມ ສົ້ມ ສົ້ມ. ອັນນີ້ກະບົ້ງກິນ ໂອ້ຍ ບົ້ງນະຫຼາຍໆ ເປັນຕາຢ້ານພີ່ນ້ອງ. ບົ້ງໂຕສີຂາວໆ ຈັກຊິແມ່ນບົ້ງອີ່ຫຍັງເດີ. ບົ້ງກິນຈົນອອກຍອດບໍ່ໄດ້. ນີ້ບົ້ງສີຂາວໆນີ້ ເບິ່ງແດ່ ບົ້ງນະ ປາ ຫຼາຍອີ່ຫຼີເນາະ. ຫຼາຍແທ້. ບົ້ງຫຼາຍແທ້ຫຼາຍວ່າ. ຈັກຊິເຮັດຫຍັງກິນ. ວ່າຊິເຮັດຫຍັງກິນ ວ່າຊິເຂົ້າໄປຊື້ຂອງໃນບ້ານກະບໍ່ກ້າເຂົ້າ. ເຂົາເຈົ້າກິນແບບວ່າ ກິນຢູ່ສຸດທາງ ແລ້ວເຂົາເຈົ້າຊິລາກລົງແຕ່ລົດ. ເພນີລາວກໍເຫັນເຂົາລາກລົງແຕ່ລົດເລີຍເດ້. ນ້ຳນະມັນມາເປັນບາດໃຫ້ພີ່ນ້ອງເອີຍ ນ້ຳນະ. ເອົາເປັນບາດແລ້ວກໍເບິດ. ເດ້ ເບິດແລ້ວ ມາເປັນບາດແລ້ວກໍເບິດ. ເປັນບາດຈວກໆ ແລ້ວກໍເບິດ. ຕົ້ນໄມ້ເຮົາ. ອັນນີ້ກະດົກແທ້ດົກວ່າ. ມັນຫາວບໍ່ໄດ້ດົກກະດົກ. ເປີດນ້ຳໃຫ້ແມ່ນ້ຳມັນອັ່ງ ອັ່ງກະໄຫຼລົງ. ອາກາດກະດີດີພີ່ນ້ອງເອີຍ ຈັກຊິເຮັດຫຍັງກິນ. ຕຳນ້ຳພິກກະປິ. ເຫັນບໍ່? ເຮັດອັນນີ້ຫຼາຍ ຕຳນ້ຳພິກກະປິບໍ່? ໄປໃສດີເດ້? ຫຼິ້ນນຳເຈສີບໍ່? ເມື່ອຍທ້ອງ. ບໍ່ໄດ້ເປັນບໍ່ພີ່ນ້ອງ ເວລາມີອີ່ຫຍັງບໍ່ສະບາຍໃຈແລ້ວມັນມັກ ເວລາທໍ້ມັນຊິແບບວ່າ ບໍ່ມີກະຈິດກະໃຈເຮັດຫຍັງ ມີແຕ່ນ້ຳຕາຄອ. ມານອນຢູ່ນີ້ນະເຢັນເດ້ ເພາະຊ່ວງນີ້ອາກາດມັນໜາວ ອາກາດເຢັນແບບເຢັນລົມໂຊຍ. ອັນນີ້ກໍບໍ່ໄດ້ຫົດນະ ເຊົາອອກ ພວກຕົ້ນອັນນີ້ນະ ເຊົາອອກ ເພາະວ່າມັນເບິດອາຍຸມັນແລ້ວ ອັນນີ້ມັນເລີ່ມຕາຍເບິດແລ້ວ ຕາຍຍຸບລົງຍຸບລົງ ເບິດອາຍຸມັນ ເຫັນບໍ່? ນ້ຳມັນເຊົາໄຫຼ ມັນມາເປັນບາດ ນ້ຳບໍ່ແຮງ ນ້ຳເບິດໄວ. ເຫັນແຕ່ນາດອກໄມ້ລະແຮງໆ ນີ້ບໍ່ແຮງ. ຝາກບັນຍາກາດໄວ້ສ່ຳນີ້ເດີຈ້າພີ່ນ້ອງຈ້າ ບໍ່ມີອີ່ຫຍັງຫຼາຍຈ້າ. ຫົດຕົ້ນໄມ້ ແມງກໍກິນແທ້ກິນວ່າ ບໍ່ໄດ້ເປີດຮົ້ວຢູ່. ເມື່ອຄືນນີ້ຢູ່ບ້ານກໍມີໝໍລຳ ແຕ່ບໍ່ໄດ້ລົງໄປດອກ. ລົງໄປຖ່າຍຄລິບແຕ່ຕອນຫົວຄ່ຳ ໄປເອົາເງິນລວມໃຫ້ເພິ່ນ ແລ້ວກໍຂຶ້ນມາ. ເຂົາເຈົ້າຍັງກິນຕຶ້ມໆຢູ່ ບໍ່ກ້າເຂົ້າໄປຊື້ຂອງ. ບາຍບາຍຈ້າ.